ພາຍຸມາຮຽບຮ້ອຍພີ່ນ້ອງເອີຍ. ປາດໂທ້ ຫຍັງອັນນີ້ ໃສ່ຄາຝົນເລີຍບໍ່ອັນນີ້? ປາດໂທ້ ພີ່ນ້ອງເອີຍ ໂອ້ ພາຍຸກະບໍ່ຫຼົບເລີຍນີ້ເນາະ. ໂອ້ ເອົາຄັກເອົາແນ່ເດ້ນີ້ເນາະ ໂຊເຟີເຮົາ ຄັກຫຼາຍ ຄັກຫຼາຍ ບໍ່ລົ້ມບໍ່? ໂອ້ ໂອ້ ໃສ່ແຕ່ຕວດເລີຍນີ້. ອ້າວ ໂອ້ຍ ໂອ້ ຈຸດຈີ່ເຮົານີ້ໄວອີ່ຫຼີເນາະ ຈຸດຈີ່ມື້ນີ້ ຈຸດຈີ່ໄວ ຈຸດຈີ່ແດງ. ຊິແລ້ວແລ້ວ ຊິແລ້ວແລ້ວ. ອໍ ໂທ້ ໄວພໍສົມຄວນເນາະ ບ່າວນ້ອຍເນາະ. ແມ່ນໆ ພໍດີ ມາຈັກໂມງກໍມານະ? ເພິ່ນມາບ່າຍ 1 ອໍ ມາຈົນທ່ຽງເລີຍເນາະ. ບ່າຍ 1 ແຫຼະ. ແມ່ນໆ ຖ້າແມ່ນມາແຕ່ເຊົ້ານີ້ຄືຊິແລ້ວແຫຼະປານນີ້ເນາະ. ອັນນີ້ກໍປະມານ ປາເຂົ້າໄປ 3 ຊົ່ວໂມງກວ່າ. ມັນເປັນດິນຊາຍນຳເນາະ ແກມ ມັນບໍ່ເລະ ມັນບໍ່ແຫຼວຫັ້ນນະ. ໂດຍ. ມັນບໍ່ເປັນດິນດາກ ບໍ່ພະລາດອີກເນາະ. ໂດຍ ແມ່ນ. ບໍ່ພະລາດ ເໝາະເຈາະເລີຍດິນນີ້. ແມ່ນ. ອ່ະເນາະພີ່ນ້ອງ ຕອນນີ້ກະມາແຕ່ກິນເຂົ້າກິນນ້ຳເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ບາດນີ້ ອໍ ໂທ້ ມາບາດນີ້ ຊິຮອດເຄິ່ງໜຶ່ງແລ້ວເນາະ. ໃກ້ຊິເຄິ່ງແລ້ວ ຖືວ່າໄວເຕີບ ໃກ້ຊິເຄິ່ງແລ້ວ. ເຈ້ນັ້ນກະເຄິ່ງແລ້ວນະ. ໂອ້ ເອົາ ພີ່ນ້ອງ ສະບາຍດີ ສະບາຍດີຊ່ວງບ່າຍໆ ພີ່ນ້ອງເອີຍເນາະ. ບ່າຍ 2 ໂມງພີ່ນ້ອງເອີຍ. ມາພົບມາພໍ້ກັບບ່າວນ້ອຍສະແດງຊຽງລາຍຄືເກົ່າຄືເດີມພີ່ນ້ອງເອີຍເນາະ. ໂອ້ ທາງໂຊເຟີເຮົາກໍສອງສາມຄົນເນາະ ມາປ່ຽນກັນພີ່ນ້ອງເອີຍ. ຖືວ່າເລັ່ງ ງານເລັ່ງເລີຍຊ້ຳວ່າ ດຸດຂຶ້ນມາ ດຸດຂຶ້ນມາ. ບໍ່ຮູ້ວ່າເພິ່ນຊິເອົາດິນທາງໃດຕໍ່ເນາະພີ່ນ້ອງເນາະ. ຫຼັງຈາກເບິດໃນນີ້ແລ້ວ ດຽວຖ້າລຸ້ນເບິ່ງນຳກັນ ເພິ່ນຊິງັດຊິຂຸດໄປທາງໃດເນາະ. ອຶບ ອຶບ ເປັນຈັ່ງໃດ ດິນໜຽວບໍ່? ເບິດແລ້ວ ເບິດແລ້ວ. ຕົ້ນໄມ້ເອົາໄວ້ເນາະພີ່ນ້ອງ ເອົາໄວ້ເປັນຮົ່ມ ຕົ້ນບົກ ຕົ້ນຕິ້ວ. ອຶບ ໂອ້ ເບິດແລ້ວ ເບິດແລ້ວ ເຮີ້ຍ ໃສ່ເລີຍ. ໂອ້ ພໍໄດ້ຕວດພີ່ນ້ອງເອີຍ ຫຼາຍຄັກຫຼາຍ. ອໍ ໂຕ ຂອດດິ່ງໆຂຶ້ນມາເລີຍພີ່ນ້ອງເອີຍ. ພີ່ນ້ອງ ບາດນີ້ເນາະ. ໂອ້ ຄັກຫຼາຍ ຄືຊິເປັນໜອງໃຫຍ່ເລີຍ ພີ່ນ້ອງ ຫຼຽວໄປບາດນີ້ເນາະ. ປາດໂທ້ ໂອ້ ດິນກໍໄດ້ຫຼາຍເຕີບແລ້ວ ພີ່ນ້ອງເອີຍ ບາດນີ້ໄດ້ເຄິ່ງໜຶ່ງແລ້ວ ພີ່ນ້ອງເອີຍເນາະ. ຊິພໍແລ້ວລະ ເບິ່ງນີ້ນະ. ໂອ້ ໄປ ຈອຍ ໂອ້ ບຶກຂຶ້ນມາແລ້ວ. ໂອ້ໂຕ ໂອ້ໂຫ. ຫຼຸດລົງໄປຢູ່ໜອງພຸ້ນເນາະ ພີ່ນ້ອງ ຫຼຸດເທີຍຂຶ້ນມາເລີຍ. ມີຕໍໄມ້ນຳຕໍໜຶ່ງ. ໂອ້ ເປັນຕາຫຼົ່ມແທ້ນີ້ ເປັນຕາຫຼົ່ມເດ້ເນາະ. ເນາະ ພີ່ນ້ອງ ດຽວຂຶ້ນມາເບິ່ງຂ້າງເທິງກັນກ່ອນ ພີ່ນ້ອງເອີຍ. ໂອ້ ເຮັດ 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 ບາດນີ້ ໂອ້. ຕົວ ໂອ້ ຕົ້ນໄມ້ຈົນສະເໜືອນ ພີ່ນ້ອງເນາະ. ໂອ້ ອາຍຮ້ອນໂຫດໆ ຫອມດິນ ພີ່ນ້ອງເນາະ ຫອມດິນກຸ້ມໆ. ໂອ້ ດິນແບບຂຶ້ນມາຫອມຮາກໄມ້ ຫອມດິນ ຫອມກຸ້ມໆເລີຍ. ໂອ້ ພີ່ນ້ອງເອີຍ ພາຍຸກໍຊິມາແລ້ວ. ປຸ ອໍ ໂງ່ນດຳຄືເລີຍບາດນີ້. ໂອ້ ພາຍຸມາແລ້ວ ພີ່ນ້ອງເອີຍເນາະ. ທາງນີ້ກໍຊິໄດ້ໂຈະກ່ອນແຫຼະ ຖ້າມັນມານີ້ກໍໄດ້ ພີ່ນ້ອງເອີຍ ຫຼືວ່າຊິຂັບລົດຕາກຝົນເລີຍບໍ່ກໍບໍ່ຮູ້. ສົງໄສຊິໄດ້ພັກນັ້ນແຫຼະ ພີ່ນ້ອງເອີຍ. ປໍ ມາແລ້ວ ມາແລ້ວ ພາຍຸເລີ່ມມາແລ້ວ ພີ່ນ້ອງ. ໂອ້ ເມື່ອຄືນນີ້ກໍຕົກເບິດຄືນ ໂພດໂພ. ຄົນນ້ອຍ ເບິ່ງລົດດຸດບໍ່? ສະບາຍດີລູກ ສະບາຍດີ. ໂອ້ ຄົນນ້ອຍມາຈອບເບິ່ງຜົນງານເນາະ. ເປັນໃດຜົນງານ ຄັກຢູ່ບໍ່? ຮະ ຄັກຢູ່ບໍ່ຜົນງານນັ້ນ ຫຼືແນວໃດ? ເຫັນບໍ່ລົດດຸດນະ ມ່ວນບໍ່? ມ່ວນບໍ່? ຮະ ລາວຖ້າລາວຢືນ ພີ່ນ້ອງ ຄັກຂະໜາດ. ໂອ້ ເລັ່ງ ພີ່ນ້ອງ ເລັ່ງ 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 ເລັ່ງ. ເລັ່ງພາຍຸມາແລ້ວ. ໂອ້ ເບິ່ງທາງນີ້ເປັນໃດ ຊ້ຳກັນແລ້ວບໍ່? ໂອ້ ຕໍ ພີ່ນ້ອງ ຕໍເນາະ ມີຕໍ ມີຮາກໄມ້ແຖວ. ໂອ້ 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 ໂຍນໃສ່ ໂຍນໃສ່ ພາຍຸຊິມາແລ້ວ ເລັ່ງມື. ໂອ້ ໝຸນຕິວໆ. ບາດມາແລ້ວ ພາຍຸມາແລ້ວ. ຊິໄດ້ໂຈະກ່ອນແລ້ວ ບາດນີ້ພາຍຸມາ. ໂອ້ ເຕີຍໄປແລ້ວ ເຕີຍໄປແລ້ວ. ເຮັດ ໂອ້ໂຫ ລອຍເຮົາ ພໍຈະຕວດນັ້ນເດ້ ສະຕິຈຽງເລີຍ. ເອົ້າ ໝາໄປຢູ່ຫຍັງຫັ້ນ ອອກມາເດີ. ໝາໄປຫາໜູຫາໃນ. ຮະ? ບໍ່ໄດ້ຢາກເປັນນ້ຳ. ໂອ້ ຍິບມາແລ້ວພີ່ນ້ອງ ຍິບມາແລ້ວ ຝົນຍິບມາແລ້ວ. ໝູນເປັນໝູນ. ເປັນໄຖພີ່ນ້ອງເອີຍ. ຫຼັງຈາກໄຖແລ້ວກໍດຸດຂຶ້ນມາພີ່ນ້ອງເນາະ. ໂອ້ ປຸຍເປັນປຸຍ. ດິນຢາກມ່ວມໜ້ອຍໜຶ່ງພີ່ນ້ອງເອີຍ. ໜາຢູ່ ຍັງໜາຢູ່ພີ່ນ້ອງເອີຍ ດິນຍັງໜາຢູ່. ໂອ້ ຄວັດ ຄວັດບາດນີ້. ຕ້ອງມີຂ້າງນີ້ເນາະພີ່ນ້ອງ ເພາະວ່າເນື້ອທີ່ມັນຍັງທາງພີ້ພີ່ນ້ອງເອີຍເນາະ. ຫຼັກຮົ້ວກໍຕ້ອງແບບວ່າມັນຊິສູງໆຂຶ້ນອີກຈັກໜ້ອຍເນາະ. ປະມານນີ້ພີ່ນ້ອງ. ພາຍຸມາຮຽບຮ້ອຍພີ່ນ້ອງເອີຍ. ປາດໂທ້ ຫຍັງອັນນີ້ ໃສ່ຄາຝົນເລີຍບໍ່ອັນນີ້? ປາດໂທ້ ພີ່ນ້ອງເອີຍ ໂອ້ ພາຍຸກະບໍ່ຫຼົບເລີຍເນາະ. ໂອ້ ເອົາຄັກເອົາແນ່ເລີຍເນາະ ໂຊເຟີເຮົາ ຄັກຫຼາຍ ຄັກຫຼາຍ ບໍ່ລົ້ມບໍ່? ໂອ້ ໂອ້ ໃສ່ແຕ່ຕວດເລີຍນີ້. ອ້າວ ໂອ້ຍ ໂອ້ໂຫ ກະດອກກະເດຍ. ສາຍລຸຍອີ່ຫຼີນີ້ເນາະ ໂຊເຟີສາຍລຸຍ. ຕົກໜ້ອຍໆ ອໍ ໂຫດເກີນ. ດຸດໄດ້ເສີຍເນາະ ອັນນີ້ບໍ່ລົ້ມວ່າ. ໂອ້ ຫຼາຍ ຫຼາຍ. ເນາະພີ່ນ້ອງ ຂຶ້ນມາເບິ່ງມຸມສູງບາດນີ້ພີ່ນ້ອງເອີຍ. ເມື່ອກີ້ຝົນຕົກແຮງເນາະ ຕອນນີ້ກໍເອື້ອນແລ້ວພີ່ນ້ອງເນາະ. ແຕ່ວ່າໂຊເຟີເຮົາບໍ່ຍອມພີ່ນ້ອງເນາະ. ໂອ້ ຝົນຕົກກໍບໍ່ສົນ ດຸດຢ່າງດຽວ. ມີໜ້າທີ່ດຸດລະດຸດ ຄືຊິວ່າແຫຼະເນາະ. ພີ່ນ້ອງເອີຍ ບໍ່ສົນ ບໍ່ກ່ຽວກັບຟ້າກັບຝົນເລີຍເພິ່ນວ່າ. ບືນຢ່າງດຽວລາວວ່າ ລໍ້ຟຣີກໍບໍ່ສົນ. ໂອ້ໂຕ ໂອ້ ໂຕ ໃກ້ແລ້ວ ໃກ້ແລ້ວພີ່ນ້ອງເນາະ ໃກ້ຊິເຕັມແລ້ວລະ. ມື້ນີ້ອາດຊິແລ້ວພີ່ນ້ອງເນາະ. ບໍ່ດົນດອກ ຈັກໜ້ອຍກໍແລ້ວແຫຼະພີ່ນ້ອງ ຄິດວ່າ. ໂອ້ ຫຼຽວໄປບໍ່ໄດ້ແປ້ນເອົາເຕີດເລີຍເນາະພີ່ນ້ອງເນາະ. ໂອ້ ໂລ່ງເບິດເລີຍພີ່ນ້ອງເອີຍ. ມາແຕ່ກີ້ເປັນຕຶບເປັນປ່າໜາ ມາບັດນີ້ໂລ່ງ. ນ້ຳຄືຊິຂຶ້ນມາພີ້ແລ້ວບາດນີ້ ນ້ຳຝາຍ ນ້ຳໜອງ ແຕ່ບໍ່ມີທາງ. ໂທ້ ໂອ້ ໂທ້ ມາບັດນີ້ພີ່ນ້ອງເອີຍເນາະ ລຽບຮ້ອຍບາດນີ້ເນາະ. ອໍ ສະບາຍດີ ສະບາຍດີບ່າວຫຼ້າເດີ. ໂອ້ ຈຸດຈີ້ເຮົານີ້ໄວອີ່ຫຼີເນາະ ຈຸດຈີ້ມື້ນີ້ ຈຸດຈີ້ແດງ. ຊິແລ້ວແລ້ວ ຊິແລ້ວແລ້ວ. ອໍ ໂທ້ ໄວພໍສົມຄວນເນາະບ່າວນ້ອຍເນາະ. ແມ່ນໆ ພໍດີ ມາຈັກໂມງກໍມານະ? ເພິ່ນມາບ່າຍ 1 ນີ້. ອໍ ມາຈົນທ່ຽງເລີຍເນາະ. ບ່າຍ 1 ແຫຼະ. ແມ່ນໆ ຖ້າແມ່ນມາແຕ່ເຊົ້ານີ້ຄືຊິແລ້ວແຫຼະປານນີ້ເນາະ. ອັນນີ້ກໍປະມານ ປານໄປ 3 ຊົ່ວໂມງກວ່າ 4 ຊົ່ວໂມງ. ຕອນນີ້ກໍເປັນເວລາຢູ່ 5 ໂມງແລງເນາະພີ່ນ້ອງເນາະ. ໃກ້ຊິແລ້ວແຫຼະ. ໃກ້ແລ້ວ ໃກ້ແລ້ວ. ໂອ້ ມັນກໍເຕັມທີ່ເດ້ງານນີ້ ເບິ່ງດູ. ບໍ່ ແບບຝົນກໍບໍ່ຢຸດເລີຍນະ. ໂອ້ ຕົກຄັກເລີຍ. ແລກໆ ຄິດວ່າຊິເຮັດບໍ່ໄດ້ເດ້ນີ້. ບໍ່ໜ້າເຊື່ອເພິ່ນຊິດັນຈາກ ເພິ່ນຊິປ້ຳຂຶ້ນມາຫັ້ນມານີ້ໄດ້ເນາະ. ອໍ ຄືວ່າແຫຼະ ເພິ່ນຊຳນານຊ່ຽວຊານແຫຼະ. ຊ່ຽວຊານອີ່ຫຼີພີ່ນ້ອງ. ແມ່ນໆ. ເຈົ້າວ່າຄືຂ້ອຍວ່າບໍ່ນ້ອຍ ດິນນີ້ສຸດຍອດເລີຍ ງາມນີ້. ແມ່ນ ມັນຊິບໍ່ລື່ນເດ້ ມັນຊິບໍ່ພະລາຄືໂຕນີ້ເນາະ. ແລະຊິໃຫ້ເພິ່ນປູກ ອັນນີ້ໃນແນວທາງນີ້. ແມ່ນ ໂອ້ ເປັນໄທເນາະ. ເໝາະເລີຍ. ແລ້ວກໍຕົ້ນກ້ວຍໃນແນວນີ້ເລີຍ ໃນແນວທາງໄປນີ້ເນາະ ອ້ອມເຮືອນເລີຍ. ປູກຫຍັງກໍໄດ້ ເພາະວ່າດິນນີ້ມັນຊິບໍ່ແຫຼວ. ແມ່ນ ຕົ້ນກ້ວຍກໍຊິຫາຕົ້ນໄມ້ແກ້ວລົງເລີຍຕອນນີ້. ແມ່ນໆໆ ຄັກໆໆ ດິນນີ້ຄັກອີ່ຫຼີ ດິນນີ້ຄັກ ສຸດຍອດ ໄປເດ້. ສະບາຍດີແກ້ວ. ມັນເປັນດິນຊາຍນະເນາະ ແກມ. ມັນບໍ່ເລະ ມັນບໍ່ແຫຼວຫັ້ນນະ. ໂດຍ ບໍ່ເປັນດິນດາກ ບໍ່ພະລາດອີກເນາະ. ໂດຍ ແມ່ນ ບໍ່ພະລາດ ເໝາະເຈາະເລີຍດິນນີ້. ແມ່ນ ເພິ່ນເຮັດໃຫ້ເຕັມທີ່ນະ ງາມຢູ່. ງາມໆ. ໂດຍ ໄດ້ເລື່ອງ ໄດ້ເລື່ອງ. ໂດຍ. ຕົກບາດນີ້ ຜັກຕິວຊິເອົາເຖິງໄດ້ບາດນີ້ ໂຍ່ກໍເຖິງໄດ້ບາດນີ້ ເກັບເອົາງ່າຍເລີຍໄດ້ຜັກຕິວ. ເວົ້າລາວເວົ້າອີ່ຫຼີເນາະ ວ່າພຽງກັບຕົວນັ້ນແຫຼະ ວ່າກັບຄົນນະ ແມ່ນຄົນເພິ່ນເວົ້າອີ່ຫຼີນະ. ໂດຍ ໂດຍ ເຊື່ອ. ພຽງຄັກອີ່ຫຼີພີ່ນ້ອງເອີຍ. ບໍ່ເຫັນເພິ່ນເຊົາເມື່ອຍເລີຍພີ່ນ້ອງ ໂອ້ ແບບດຸດໄປເລື້ອຍໆເນາະ ຂະຫຍັນແຮງອີ່ຫຼີນີ້ ເອົາແລ້ວມື້ດຽວເລີຍບໍ່ເນາະ. ເນາະພີ່ນ້ອງ ດຽວເລາະເບິ່ງສະຖານທີ່ກ່ອນເນາະພີ່ນ້ອງເນາະ. ນີ້ສະຖານທີ່ຂີ້ດິນທີ່ເພິ່ນຊຸກຂຶ້ນມາ ສູງສ່ຳໃດ ຕ່ຳສ່ຳໃດພີ່ນ້ອງເອີຍເນາະ. ກະຖືວ່າໂອເຄຢູ່ເນາະພີ່ນ້ອງ ເພື່ອມັນຍົກ ກະເຮັດໃຫ້ມັນຊິຄູນໆຂຶ້ນແດ່ຈັກໜ່ອຍເນາະພີ່ນ້ອງ ເພື່ອດິນມັນຢູ່ໂຕ ມັນແໜ້ນ ມັນແຈບ ເພາະວ່າຕອນໃໝ່ໆມັນອາດຊິບໍ່ແຈບ ບໍ່ແນ່ມັນກະ ເຮົາຕ້ອງແບບຊິນູນໆແດ່ຈັກໜ່ອຍເນາະພີ່ນ້ອງເນາະ. ນີ້ເດ້ພີ່ນ້ອງເນາະ ດິນເພິ່ນທີ່ຊຸກຂຶ້ນມາປະມານນີ້ພີ່ນ້ອງເນາະ. ຍັງ ກະຖືວ່າໃຫ້ສູງກວ່າອັນດິນໂຕເກົ່າໜ້ອຍໜຶ່ງເນາະ ເພື່ອນ້ຳຝົນພີ່ນ້ອງເອີຍ ມັນຕົກລົງມາມັນແຈບ ມັນກະຊິຍຸບລົງອີກຂັ້ນຕອນໜຶ່ງເນາະພີ່ນ້ອງ. ເພາະວ່າດິນນີ້ກະຄືມັນເປັນດິນອັນ ດິນປະສົມເນາະພີ່ນ້ອງ ດິນຊາຍແດ່ ດິນດາກແດ່ພີ່ນ້ອງເນາະ ດິນມີຂີ້ຝຸ່ນໄຟແດ່ ມັນປະສົມກັນ ກະຖືວ່າຖ້າປູກຫຍັງກະຄືຊິງາມເນາະພີ່ນ້ອງເນາະ. ປູກຫຍັງກະຖືວ່າໂອເຄຢູ່ພີ່ນ້ອງ ດິນແບບນີ້ກະໄດ້ເນາະ. ວ່າເພິ່ນຊິປູກກ້ວຍ ປູກຂ່າ ປູກຫົວສີໄຄ ປູກຜັກສາລະພັດຢ່າງ ກະຖືວ່າໄດ້ຢູ່ໄດ໋ພີ່ນ້ອງເນາະ ໂອເຄຢູ່ ດິນແບບນີ້ກະໄດ້. ໄດ້ເລື່ອງ ໄດ້ເລື່ອງພີ່ນ້ອງເອີຍ ມັນກະຈະບໍ່ໜຽວເນາະພີ່ນ້ອງ ຄືດິນທີ່ວ່າມາຖົມນີ້ມັນຈະໜຽວເນາະພີ່ນ້ອງ ມັນຈະພະລາດ. ຕ້ອງດິນແບບຊີ້ເນາະພີ່ນ້ອງ ມັນຈະບໍ່ພະລາດປານໃດພີ່ນ້ອງເອີຍ. ເນາະພີ່ນ້ອງ ກະຖືວ່າການຊຸກດິນກະຖືວ່າຜ່ານໄປດ້ວຍດີເນາະພີ່ນ້ອງ ແຕ່ວ່າຍັງທັນໄດ້ຂຶ້ນມາປັບເນາະພີ່ນ້ອງ. ຈັກໜ່ອຍກະເພິ່ນສະເໝືອນເລັກໆນ້ອຍໆ ເພິ່ນກະຊິຂຶ້ນມາປັບພີ່ນ້ອງເນາະ. ທາງບ່າວດອນກະຊິອັບເດດຄລິບລົງໃຫ້ພໍ່ແມ່ພີ່ນ້ອງຮັບຮູ້ຮັບຟັງນຳກັນພີ່ນ້ອງເນາະ. ດຽວເຈີກັນ EP ໜ້າຕໍ່ໄປພີ່ນ້ອງເນາະ. ສຳລັບ EP ນີ້ ຕໍ່ໄປນີ້ກະຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.